ການເທຣດໃຫ້ເທກໂປຣຟິດຫຼາຍກວ່າສະຕັອບລອສ ກໍຄືການເທຣດໃຫ້ມີກຳໄລຫຼາຍກວ່າເສຍເນາະທຸກຄົນ. ດຽວຄິມຈະໃຊ້ກັບຕະຫຼາດຕົວຈິງໃຫ້ເບິ່ງເລີຍ ໂດຍຈະນຳໃຊ້ການຄູນເງິນເປັນຫຼັກ. ແນ່ນອນການຄູນເງິນນີ້ຖືວ່າຈະເຮັດໃຫ້ເຮົາມີກຳໄລໄດ້ເລີຍ. ມາເບິ່ງອໍເດີແລກນຳກັນ. ອໍເດີນີ້ຄິມຈະຕາມຊື້ຂຶ້ນໄປເນາະ ອອກໄປຢູ່ທີ່ 20 USDT. ເປົ້າໄດ້ຂອງຄິມ ຄິມຈະເກັບກຳໄລຢູ່ທີ່ 100 USDT ຮອບນີ້. ສ່ວນເປົ້າເສຍແມ່ນຖ້າຄິມພາດຮອດຫ້າອໍເດີຕິດ ຄິມຈະຢຸດທັນທີ. ທຸກຄົນເຂົ້າມາຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົວເອງໄວ້ເນາະ. ຄິມຈະໃຊ້ການຄູນເງິນເປັນຫຼັກເຊັ່ນດຽວກັນ. ດຽວມາເບິ່ງອໍເດີແລກຂອງເຮົາຈະສາມາດປິດໄດ້ບໍ່? ສາມ ສອງ ໜຶ່ງ ໂອເຄ ສວຍ. ຄິມຈະບໍ່ໃຫ້ພາດເກີນສາມອໍເດີເດັດຂາດທຸກຄົນ. ເພາະວ່າຮອບນີ້ຄິມຕັ້ງໄວ້ແລ້ວເນາະ ຈະເອົາຕາມເປົ້າໃຫ້ໄດ້. ສ່ວນເທັກນິກທີ່ຄິມເລືອກໃຊ້ຈະເປັນຕົວຊີ້ວັດແຮງຊື້ແຮງຂາຍ ຫຼືວ່າຈະເປັນຕົວເຂັມທິດນີ້ເອງເນາະທຸກຄົນເນາະ. ມາ ອໍເດີນີ້ຈັດໄປອີກຮອບໜຶ່ງ. ອໍເດີທີສອງຂອງເຮົາຍັງຈະຕາມຊື້ຂຶ້ນເຊັ່ນເຄີຍ ເພາະວ່າຮອບນີ້ແຮງຊື້ເຂົ້າມາຄ່ອນຂ້າງຫຼາຍ. ຄິມຈະເລືອກໃຊ້ເທັກນິກໃຫ້ເໝາະກັບຕະຫຼາດເດີທຸກຄົນເດີ. ດຽວມາເບິ່ງອໍເດີທີສອງນຳກັນທຸກຄົນ. ຂຶ້ນງາມໆແບບນີ້ ສາມ ສອງ ໜຶ່ງ ໂອເຄ ສວຍທຸກຄົນ. ວິນມາສອງອໍເດີແລ້ວ ຄິມຈະບໍ່ໃຫ້ພາດຫຼາຍເນາະທຸກຄົນເນາະ. ມາໄປກັນຕໍ່ເປັນອໍເດີທີສາມ. ສັງເກດເບິ່ງຕອນນີ້ຖືວ່າແຮງຊື້ຍັງເຂົ້າມາຫຼາຍຢູ່. ອໍເດີນີ້ຄິມຈະຕາມຊື້ຂຶ້ນໄປຕໍ່ເດີ. ດຽວມາລຸ້ນນຳກັນ ຄິມຈະສາມາດໄດ້ຕາມເປົ້າກຳໄລທີ່ຄິມຕັ້ງໄວ້ບໍ່ເນາະ. ຖືວ່າຮອບນີ້ຄິມມາເອົາກຳໄລໂດຍຕົງເລີຍທຸກຄົນ. ຈະບໍ່ພາດເກີນສອງອໍເດີ ຫຼື ສາມອໍເດີແນ່ນອນ. ມາ ດຽວມາລຸ້ນນຳກັນ. ຂຶ້ນງາມໆແບບນີ້ທຸກຄົນ ຄືຊິບໍ່ມີບັນຫາແລ້ວເນາະ. ຄິມກໍເຊື່ອໝັ້ນໃນເທັກນິກທີ່ຄິມໃຊ້. ມາ ສາມ ສອງ ໜຶ່ງ ອໍເດີທີສາມວິນໄປອີກທຸກຄົນ. ດຽວມາຕໍ່ອໍເດີທີສີ່ ຄິມກໍຈະໄດ້ກຳໄລຕາມເປົ້າແລ້ວ. ຖ້າບໍ່ໄດ້ຕາມເປົ້າກໍຖືວ່າສຽດເປົ້າໜ້ອຍໜຶ່ງກໍໂອເຄແລ້ວທຸກຄົນ. ເພາະວ່າຖ້າເຮົາຢູ່ກັບຕະຫຼາດດົນເນາະ ໂອກາດທີ່ເຮົາຈະຕິດລົບຄ່ອນຂ້າງຈະສູງ. ມາ ດຽວມາເບິ່ງນຳກັນ. ມາ ໃນຊ່ວງນີ້ແຮງຊື້ເຂົ້າມາເຕັມ ຕາມຊື້ຂຶ້ນໄປຕໍ່ທຸກຄົນ. ອໍເດີນີ້ຕາມຊື້ຂຶ້ນໄປຕໍ່ເລີຍ. ມາ ດຽວມາເບິ່ງນຳກັນ. ສຸດທ້າຍແລ້ວທຸກຄົນ ຖ້າວິນອໍເດີນີ້ມາ ຄິມຈະພັກເລີຍເນາະ. ຖ້າບໍ່ໄດ້ຕາມເປົ້າກໍບໍ່ເປັນຫຍັງທຸກຄົນ. ຖືວ່າໃກ້ເປົ້າກະໂອເຄແລ້ວເນາະ ເພາະວ່າຄິມຈະບໍ່ໃຫ້ເສຍຫຼາຍເນາະທຸກຄົນເນາະ. ຮອບນີ້ຈະຕັ້ງເປົ້າໄວ້ກໍຄືຈະໃຫ້ໄດ້ກຳໄລຫຼາຍກວ່າເສຍ. ສະນັ້ນດຽວມາເບິ່ງນຳກັນ. ໂອເຄ ສວຍທຸກຄົນ. ໂອ້ ວິນມາງາມໆ ບອກເລີຍ ເທັກນິກທີ່ຄິມໃຊ້ຕອບໂຈດແຮງ ອັດຕາການຊະນະສູງເລີຍ 85 90 ເປີເຊັນ. ຖືວ່າຮອບນີ້ເນາະ ຄິມວິນມາຕາມເປົ້າເດີທຸກຄົນເດີ. ຖືວ່າກຳໄລຫຼາຍກວ່າເສຍແນ່ນອນ.